ສະບາຍດີ ສະບາຍດີຍາມແລງໆ ພີ່ນ້ອງ ສະບາຍດີທຸກບ້ານ ສະບາຍດີໝົດສຸຄູ່ສຸຄົນເດີ. ມື້ນີ້ແມ່ແພວາຊິພາມາເລາະເບິ່ງອັນທົ່ງນາ ທົ່ງນາແມ່ແພວາເດ້ພີ່ນ້ອງເນາະ. ອັນນີ້ຄືທົ່ງນາຂອງແມ່ແພວາ ແມ່ແພວາເພິ່ງດຳແລ້ວ ຫາກະດຳແລ້ວປະມານ 5 ມື້ພີ່ນ້ອງເນາະ. ເນີ້ຍ ກຳລັງຂຽວງາມເດ້ພີ່ນ້ອງເອີຍ. ບັນຍາກາດຍາມແລງ ບັນຍາກາດຍາມແລງພີ່ນ້ອງ. ພີ່ນ້ອງໄດ້ຍິນສຽງອັນແມງຕະໂອດຮ້ອງບໍ່ພີ່ນ້ອງ? ໄດ້ຍິນສຽງແມງຕະໂອດຮ້ອງບໍ່? ແມງຕະໂອດເນາະ ບ້ານແມ່ແພວາເອີ້ນແມງຕະໂອດພີ່ນ້ອງ. ດຽວຊິພາພີ່ນ້ອງໄປເລາະເບິ່ງໄຮ່ນາ ໄຮ່ນາທີ່ແມ່ແພວາດຳແລ້ວເດີ. ອັນນີ້ກໍຄືບັນຍາກາດທີ່ແບບຍາມແລງໆ ຍາມຄ່ຳໆ ພີ່ນ້ອງເນາະ ຍາມຄ່ຳໆ. ສຽງສົດໆ ສຽງບັນຍາກາດແບບທຳມະຊາດສຸດໆ ພີ່ນ້ອງ. ກໍຄືແບບວ່າໄດ້ຍິນສຽງແມງຕະໂອດບໍ່? ເວລາຢູ່ບ້ານແມ່ແພວາເນາະ ເວລາຢູ່ບ້ານແມ່ແພວາ ອັນເວລານີ້ເນາະ ເວລາປະມານ 6 ໂມງເຄິ່ງ ຕອນແລງໆ ຫຼືວ່າ 6 ໂມງເຄິ່ງຫາ 1 ທຸ່ມ ຈະໄດ້ຍິນສຽງແມງຕະໂອດຮ້ອງພີ່ນ້ອງ. ແມງຕະໂອດຢູ່ໃນຫ້ວຍເດ້ ຢູ່ໃນຫ້ວຍເນາະ ລະຈະຢູ່ໃນຕົ້ນຢາງເນາະພີ່ນ້ອງ. ລະກະພີ່ນ້ອງໄດ້ຍິນສຽງຂຽດຮ້ອງບໍ່ເນາະ? ເບິ່ງນາຂອງແມ່ແພວາເດ້ ກຳລັງຂຽວງາມ ກຳລັງຂຽວງາມ ເພາະວ່າແມ່ແພວາດຳແລ້ວປະມານ 5 ມື້ພີ່ນ້ອງເອີຍເນາະ ປະມານ 4-5 ມື້ທີ່ແມ່ແພວາດຳແລ້ວເນາະ. ແຕ່ວ່າຕອນນີ້ແມ່ແພວາຍັງບໍ່ໄດ້ເສີປຸຍເດ້ພີ່ນ້ອງ ຖ້າເນາະ ຖ້າຝົນຕົກ ລໍຖ້າຝົນຕົກ. ຕອນນີ້ແມ່ແພວາເລາະເບິ່ງນາ ໄຮ່ນາກໍມີນຳພີ່ນ້ອງ. ທັກທາຍເດີ ທັກທາຍສະບາຍດີຍາມແລງໆເດີ. ສຽງທຳມະຊາດພີ່ນ້ອງ ສຽງທຳມະຊາດເນາະ ທຳມະຊາດແທ້ເດ້. ຄືໄດ້ຍິນສຽງຂຽດຮ້ອງ ແລ້ວກໍໄດ້ຍິນສຽງແມງຕະໂອດຮ້ອງເນາະພີ່ນ້ອງເນາະ. ສຽງທຳມະຊາດ ເຫັນບໍ່? ຄືທົ່ງນີ້ຈະເປັນທົ່ງນາ ທົ່ງນາ ນີ້ທົ່ງນາ ເພາະວ່າແມ່ແພວາດຳແລ້ວເນາະ ກໍເລີຍຈະພາພີ່ນ້ອງເບິ່ງ ຍ່າງເລາະເບິ່ງໄຮ່ນາຍາມແລງໆ ເພາະວ່າບັນຍາກາດຍາມແລງໆນີ້ມັນຈະສົດຊື່ນເດ້ພີ່ນ້ອງເອີຍເນາະ. ບັນຍາກາດຈະສົດຊື່ນ ກໍຄືອາກາດຈະເຢັນໆເນາະ. ແຕ່ຖ້າພາພີ່ນ້ອງເລາະເບິ່ງກາງເວັນ ເລາະເບິ່ງກາງເວັນນະ ບັນຍາກາດມັນຈະຮ້ອນພີ່ນ້ອງເອີຍ ຕ້ອງເລາະເບິ່ງປະມານນີ້ແຫຼະເນາະ. ເນີ້ຍ ພີ່ນ້ອງກໍຊິໄດ້ຍິນສຽງແບບສຽງມະແລງເອີ້ນ ມະແລງຮ້ອງ ມະແລງໄມ້ຮ້ອງພີ່ນ້ອງ. ເບິ່ງ ເນີ້ຍ ຄືຂຽວໆເນີ້ຍ ກໍຄືເປັນທົ່ງນາ ເປັນໄຮ່ນາທີ່ດຳແລ້ວໆເນາະ. ນີ້ເຫັນບໍ່? ບັນຍາກາດສົດໆເລີຍພີ່ນ້ອງເອີຍ. ນີ້ເຫັນບໍ່? ເຂົ້າກຳລັງຂຽວ ເຂົ້າກຳລັງງາມພີ່ນ້ອງ. ປະມືປຶບ ປະມືປຶບເນາະ ດຳແລ້ວປັບ ຄືເຂົ້າເນີ້ຍຂຽວຕາມເລີຍພີ່ນ້ອງເນາະ ຂຽວຕາມຫຼັງເລີຍພີ່ນ້ອງ. ຂະໜາດຍັງບໍ່ໄດ້ໃສ່ປຸຍນະ ແມ່ແພວາຍັງບໍ່ໄດ້ໃສ່ປຸຍເນາະ ເຫັນບໍ່? ດຽວລໍຝົນຕົກກ່ອນພີ່ນ້ອງເອີຍ ດຽວແມ່ແພວາຈະໃສ່ປຸຍເນາະ ຈະໃສ່ປຸຍ. ດຽວລອງໄປເລາະເບິ່ງ ກໍຄືດຽວເລາະເບິ່ງນ້ຳກ່ອນເນາະ ຊິມືດໆ ປະຕອນນີ້ກໍຈະເຮົາປະມານ 6 ໂມງກວ່າໆ ຫຼືຈະເຮົາ 1 ທຸ່ມເນາະພີ່ນ້ອງເນາະ. ເນີ້ຍ ດຽວພາພີ່ນ້ອງເລາະທົ່ງນາ ເລາະທົ່ງນາ. ໂອ້ ອັນນີ້ເຂົ້າເລີຍເນາະ ອັນນີ້ໜ້າຈະເປັນເຂົ້າ ກ.60 ໜ້າຈະເປັນເຂົ້າ ກ.60 ເນາະພີ່ນ້ອງ. ນີ້ແມ່ແພວາພາເລາະ ແມ່ແພວາພາເລາະ ພາເລາະພາທ່ຽວເດີພີ່ນ້ອງ. ດຽວຈະມາປ່ອຍນ້ຳລົງໜ້ອຍໜຶ່ງເນາະ. ນີ້ເຫັນບໍ່? ສຽງຂຽດຮ້ອງພີ່ນ້ອງ ສຽງຂຽດຮ້ອງ ຈິບຈັບ ຈິບຈັບ ສຽງຂຽດຮ້ອງ ແລ້ວກະສຽງແມງຕະໂອດຮ້ອງເນາະ. ເບິ່ງທົ່ງນາແມ່ແພວານະ ຕອນນີ້ກໍຍັງມີງາມເດ້. ປະມານອີກ ນັບໄປໂລດ 1 ເດືອນພີ່ນ້ອງເອີຍເນາະ ນັບໄປ 1 ເດືອນ. ປ່ອຍນ້ຳກ່ອນ ແມ່ແພວາຈະປ່ອຍນ້ຳກ່ອນເດີ. ປ່ອຍນ້ຳອອກກ່ອນ ຄ່ອຍປ່ອຍ ຄ່ອຍປ່ອຍອອກເນາະພີ່ນ້ອງ. ນີ້ມາ ທຳມະຊາດ. ແຕ່ລະປີ ແຕ່ລະປີ ແຖວໜ້າບຸງ ແຖວໜ້າບຸງຂອງແມ່ແພວາເນາະ ແຕ່ລະປີຖ້າແມ່ແພວາດຳແລ້ວນະ ນ້ຳຕ້ອງຖ້ວມ. ແຕ່ປີນີ້ຍັງໂຊກດີເດ້ພີ່ນ້ອງ, ປີນີ້ຍັງໂຊກດີ ເພາະວ່າພໍຫຼັງຈາກປ່ອຍ ຄືດຳແລ້ວແລ້ວ ແຕ່ນ້ຳຍັງບໍ່ຖ້ວມ. ໂອ້ ໄຮ່ນີ້ນ້ຳ ໄຮ່ນີ້ຕ້ອງປ່ອຍຈັກໜ້ອຍແລ້ວເນາະ. ນີ້ເຫັນບໍ່? ດຽວເຂົ້າກໍເລີ່ມເປື່ອຍນະ ເພາະວ່າແມ່ໄພວາໄມ່ມີເວລາມາປ່ອຍນ້ຳເລີຍເນາະ. ດຽວຈະຄ່ອຍປ່ອຍນ້ຳລົງກ່ອນ. ນີ້ ປ່ອຍນ້ຳລົງກ່ອນພີ່ນ້ອງ ປ່ອຍນ້ຳລົງກ່ອນ. ເຂົ້າເລີ່ມເປື່ອຍແລ້ວ. ດຽວລໍປ່ອຍນ້ຳ ດຽວລໍໃຫ້ ລໍອັນ ເຮີເຂົ້າແຂງແຮງກ່ອນຈັກໜ້ອຍ ເຮົາຈຶ່ງມາປິດນ້ຳເນາະ ແລ້ວກະມາໃສ່ປຸ໋ຍເນາະ. ປິດນ້ຳແລ້ວກະມາໃສ່ປຸ໋ຍ. ເນີ້ຍ ຄ່ອຍໆເປີດ ຄ່ອຍໆເປີດນ້ຳລົງ ຄ່ອຍໆປ່ອຍນ້ຳລົງນະ. ຖ້າປ່ອຍລົງແຮງ ດຽວຕົ້ນເຂົ້າຢູ່ຂ້າງລ່າງມັນຈະໄປນຳເນາະ. ເນີ້ຍ ຕັ້ງແຕ່ດຳແລ້ວ ແມ່ໄພວານີ້ມີເວລາມາເລາະເລີຍເດ້ພີ່ນ້ອງ. ຕື່ນມາກໍໄປນູ້ນໄປນີ້ເນາະ. ບັນຍາກາດຍາມແລງໆ ພີ່ນ້ອງ ບັນຍາກາດຍາມແລງໆ. ໂອ້ໂຫ ພີ່ນ້ອງໄດ້ຍິນແມງຕະໂອດບໍ່? ພີ່ນ້ອງໄດ້ຍິນແມງຕະໂອດບໍ່? ດຽວມອງເລີ ມອງເລີທີ່ແບບເຂົ້າເປື່ອຍ ຕົ້ນເຂົ້າມັນເປື່ອຍ ມັນຍັງມີແຂງແຮງ ແມ່ໄພວາກໍຈະໄດ້ໄປຖອນຕົ້ນກ້າມາແຊມເນາະ. ກໍຄືແບບວ່າ ເວລາເຮົາດຳນາປຶບນະ ຕົ້ນເຂົ້າມັນຈະຍັງມີແຂງແຮງຫັ້ນນະ. ບາງຕົ້ນກະເປື່ອຍນຳເນາະ ບາງຕົ້ນກໍຈະເປື່ອຍນຳ. ໂອ້ ແຖວນີ້ພໍດີ ແຖວນີ້ພໍດີເສີປຸ໋ຍເລີຍພີ່ນ້ອງ. ດຽວມື້ອື່ນແມ່ໄພວາຊິຫາປຸ໋ຍມາໃສ່ແຖວນີ້ເນາະ. ເນີ້ຍ ແຖວເນີ້ຍຄືໃສ່ປຸ໋ຍໄດ້ເລີຍ ແຖວນີ້ໃສ່ປຸ໋ຍໄດ້ເລີຍ. ເນີ້ຍ ຄືນາແມ່ໄພວານະ ກໍຄືພາພີ່ນ້ອງຍັງເລາະມີທົ່ວ ເລາະຍັງມີທົ່ວເນາະ. ຈະໄປດ້ານນູ້ນທີ່ແມ່ໄພວາອ້າຍກອງໄປໃຫ້ເບິ່ງເດີ. ໄປຮອດພຸ້ນເນາະ ເຫັນບໍ່? ຂຽວໆກຳລັງງາມເດີພີ່ນ້ອງ ຂຽວໆກຳລັງງາມ ເຫັນບໍ່? ນາແມ່ໄພວາທັງນັ້ນເລີຍເນາະ. ປະມານຖ້າເຮົາປະມືປຶບນະ ຖ້າເຮົາໃສ່ປຸ໋ຍທັນນະ ເຂົ້າມັນຈະງາມເດ້ພີ່ນ້ອງເອີຍ ເຂົ້າຈະງາມເນາະ. ເພາະວ່ານີ້ກໍຍັງເລີ່ມງາມຕາມທີ່ເວລາເຮົາດຳແລ້ວແລ້ວນະ ເຂົ້າມັນກໍຊິແບບງາມ ງາມເລີຍເນາະ ຂຽວຕຳຕູດເລີຍ ຂຽວຕຳຫຼັງເລີຍຫັ້ນນະ. ເວລາເຮົາດຳສຳເລັດແລ້ວກໍເຂົ້າກໍເລີ່ມຂຽວ ເລີ່ມຂຽວພີ່ນ້ອງເນາະ. ເນີ້ຍ ແມ່ໄພວາຍັງບໍ່ໄດ້ໃສ່ປຸ໋ຍນະ ແຕ່ນີ້ແມ່ໄພວາຈະໃສ່ປຸ໋ຍຄອກ ປຸ໋ຍຄອກກໍຄືໝາຍເຖິງຈະເປັນຝຸ່ນເນາະ ເປັນຝຸ່ນ ປຸ໋ຍຄອກກໍຄືຝຸ່ນຂີ້ງົວຫັ້ນນະ. ນັ້ນແຫຼະ ບ້ານເຮົາເອີ້ນວ່າຂີ້ງົວເນາະ ໃສ່ປຸ໋ຍຄອກທຳມະຊາດ. ໂອ້ ໄຮ່ນີ້ພໍດີ ພໍດີໃສ່ນ້ຳເລີຍ ອັນນັ້ນ ໄຮ່ນີ້ພໍດີໃສ່ປຸ໋ຍເລີຍພີ່ນ້ອງ ເຫັນບໍ່? ໄຮ່ນີ້ພໍດີໃສ່ປຸ໋ຍເລີຍ. ໂອ້ ບັນຍາກາດຍາມແລງພີ່ນ້ອງເນາະ ບັນຍາກາດຍາມແລງ ສົດຊື່ນ ໄດ້ຍິນສຽງຂຽດ ສຽງຂຽດຕະແອກຮ້ອງ ຈິບແຈ້ວ ຈິບແຈ້ວ. ບ້ານແມ່ໄພວາເປີດໄຟລະ ເຫັນບໍ່? ພາພີ່ນ້ອງເລາະ ພາພີ່ນ້ອງເລາະ ເລາະຕາມທົ່ງນາ ຄືເຂົ້າຂຽວນະ ເຫັນບໍ່? ເຂົ້າກຳລັງຂຽວ. ອັນນີ້ກະແມ່ໄພວາໃສ່ປຸ໋ຍຄອກ ກໍຄືໝາຍເຖິງເນາະ ແມ່ໄພວາຜູກໂງ່ເສີໄຮ່ນາພີ່ນ້ອງ ຜູກໂງ່ເສີໄຮ່ນາ. ເວລາເຮົາດຳນາແລ້ວເຂົ້າຈະງາມເດີພີ່ນ້ອງເດີ ເຂົ້າຈະງາມ. ແຕ່ຄັນຢາກໃຫ້ງາມແທ້ໆລະແມ່ນ ເຮົາຜູກໂງ່ເສີຄອກ ແລ້ວເຮົາຈັ່ງຄົນ ເຮົາຈັ່ງຄົນນັ້ນ ປຸ໋ຍຄອກຫັ້ນນະ ຝຸ່ນນະ ເຮົາຈຶ່ງຄົນລົງໃສ່ທົ່ງນາ ໃສ່ກາງນາເຮົານະ. ເວລາເຮົາດຳເຂົ້າແລ້ວຈະງາມພີ່ນ້ອງເນາະ ຈະງາມ. ນີ້ເຫັນບໍ່? ບັນຍາກາດຍາມແລງໆ ນີ້ບັນຍາກາດຍາມແລງໆ ຄ່ຳໆນະພີ່ນ້ອງເນາະ. ໂອເຄເດີ ແມ່ໄພວາກໍຊິພາພີ່ນ້ອງຊົມມາຮອດນີ້ແລ້ວກະຈົບ ເພາະວ່າຄ່ຳແລ້ວເນາະ ຄ່ຳລະ. ບັນຍາກາດຍາມແລງ ບັນຍາກາດຍາມແລງ ໂອ້.